ເລີຍເນາະ ແມ່ນບໍ່? ເຮົາບໍ່ຮູ້ເລີຍ. ຂໍ້ນີ້ເຮົາໄປແກ້ເນາະ ຂອງຕົວນີ້ ເຂົາບອກວ່າໃຫ້ຮູບສາມແຈ ABC ທີ່ມີຂ້າງ ແລະ ມຸມເນາະ ຄືເຮົາຮູ້ມຸມ ຮູ້ແຕ່ມຸມ B ຄື ມຸມ A ຄື ມຸມ A ຮູ້ມຸມ A ເທົ່າ 45 ຂ້າງ B ເທົ່າ 3 ຊັງຕີ ແລະ ຂ້າງ C ເທົ່າຮາກຂັ້ນສອງຂອງ 2 ຊັງຕີ. ຈົ່ງຊອກຫາຂໍ້ ກ ລວງຍາວຂອງຂ້າງ A ເພາະເຮົາຮູ້ສອງຂ້າງແລ້ວ ຍັງເຫຼືອຂ້າງໜຶ່ງນະ. ຖ້າຂໍ້ເລກໃຫ້ມາ ຮູ້ໜຶ່ງມຸມ ແລະ ສອງຂ້າງ ຊອກຫາອີກຂ້າງທີ່ເຫຼືອໄດ້ນະ ຂ້າງທີ່ກົງກັບມຸມນີ້ໄດ້ເດີ. ອັນນີ້ຊອກຫາລວງຍາວຂອງລັດສະໝີແນບນອກຂອງຮູບສາມແຈ ABC. ຊອກຫາລວງສູງຂອງຮູບສາມແຈ ABC ທີ່ຂີດຈາກຈອມ B ມາຫາຂ້າງ AC. ທີ່ຂໍ້ສຸດທ້າຍ ຊອກຫາເນື້ອທີ່ຂອງຮູບສາມແຈຕົວນີ້ເນາະ. ແລ້ວເວລາສອບເສັງນີ້ນະ ເນື້ອທີ່ນີ້ເຮົາສາມາດຊອກໄດ້ກ່ອນເລີຍ. ອາຈານຈະຂຽນຂຶ້ນມາເນາະ ຄືສູດເນື້ອທີ່ໃຫ້ເຮົາຕ້ອງຈື່ວ່າ ເນື້ອທີ່ຂອງຮູບສາມແຈ ເວລາຮູ້ໜຶ່ງມຸມນີ້ ເຮົາຈະໄດ້ S ຄືຂໍ້ ງ ນີ້ S ຂອງຮູບສາມແຈ ABC ເທົ່າກັບໜຶ່ງສ່ວນສອງຂອງສອງຂ້າງ ເພາະວ່າຖ້າຂ້າງ C ແລະ ຂ້າງ B ຕ້ອງປະກອບກັບຊິນຂອງມຸມຕົວນີ້ ມຸມ A ເຮົາໄດ້ B ຄູນ C ປະກອບຊິນຂອງມຸມຫຍັງ? ມຸມ A. ສະນັ້ນມຸມ A ກໍມີ ສອງຂ້າງນີ້ກໍມີ ແທນຄ່າໃສ່ໄດ້ເລີຍ ເຂົ້າໃຈບໍ່? ແລ້ວລວງສູງນະ ລວງສູງຂອງຕົວນີ້ນີ້ ເຮົາຕ້ອງຮູ້ວ່າຂ້າງນີ້ເປັນຫຍັງ ເຮົາຕ້ອງແຕ້ມຮູບຂຶ້ນມາຈຶ່ງສາມາດແກ້ໄດ້ໃນຂໍ້ນີ້. ແຕ່ວ່າຂໍ້ນີ້ມັນຈະມີສູດຂອງຫຼັກເກນໂກຊິນນະ ຄືເຮົາຈະຮູ້ວ່າສູດຂອງມັນຄືກັນເນາະ ຄືຂໍ້ນີ້ A ກຳລັງສອງເທົ່າກັບ B ກຳລັງສອງບວກ C ກຳລັງສອງລົບສອງເທື່ອຂອງ BC ຄູນໂກສຂອງມຸມ A. ໃນສູດຈະມີເລີຍ ເບິ່ງຢູ່ປຶ້ມສູດຫັ້ນ ເຫັນບໍ່? ຫຼັກເກນໂກຊິນ ຕົວທີໜຶ່ງເລີຍແມ່ນບໍ່? ບາດນີ້ລັດສະໝີນີ້ ລັດສະໝີມັນກໍມີສູດຢູ່ໃນຫັ້ນຄືກັນ ເຫັນບໍ່? ສູດຫຼັກເກນຊິນ ຫຼັກເກນຊິນຢູ່ເທິງຫຼັກເກນໂກຊິນ. ຊັ້ນແມ່ນເຮົາຈະໄດ້ໃຊ້ຕົວນັ້ນເນາະ ຖ້າວ່າຫາລັດສະໝີ. ຊັ້ນລັດສະໝີຂໍ້ນີ້ເຮົາສາມາດຫາໄດ້ ຖ້າເຮົາມີຂ້າງ A ແຕ່ເຮົາບໍ່ໄດ້ຂ້າງ A ຊອກໄດ້ຂ້າງ A ແລ້ວເຮົາຈຶ່ງຈະໄດ້ ຖ້າເຮົາໄດ້ຂໍ້ ກ ເຮົາຈຶ່ງຈະໄດ້ຂໍ້ນີ້ ເພາະວ່າສອງເທື່ອຂອງລັດສະໝີເທົ່າກັບຫຍັງ? ຂ້າງ A ສ່ວນຊິນຂອງມຸມ A ເທົ່ານັ້ນເນາະ. ໝາຍຄວາມວ່າເຮົາຕ້ອງໄດ້ຂໍ້ນີ້ຈຶ່ງຈະໄດ້. ແລ້ວຂໍ້ນີ້ເຮົາຕ້ອງແຕ້ມຮູບກ່ອນ ອາຈານຂຽນຢູ່ໃນນີ້ ຮູບສາມແຈ ABC ລວງສູງທີ່ຂີດຈາກຫຍັງ? ຫານີ້ ລວງສູງຕ້ອງຕັ້ງສາກ ແມ່ນບໍ່? ຖ້ານັ້ນ ເນື້ອທີ່ຂອງຮູບສາມແຈ ຖ້າເຮົາໄດ້ເນື້ອທີ່ ເຮົາກໍໄປຫາມັນໄດ້ອີກ ຖ້າເຮົາຮູ້ເນາະ. ຮູ້ບໍ່? ລວງສູງເທົ່າຫຍັງ? ລວງສູງຄືຕົວນີ້. ຖ້າເຮົາຮູ້ຂ້າງນີ້ ແລະ ຂ້າງນີ້ ລວງສູງເຮົາກໍຈະຫາໄດ້ຄືກັນເດ້. ເຮົາໃຊ້ຫຼັກເກນປີຕາກໍກໍໄດ້. ນີ້ ຂ້າງນີ້ເນາະ ເທົ່າກັບຂ້າງນີ້ກຳລັງສອງແມ່ນເນາະ ແລະ ຂ້າງນີ້ເທົ່າກັບຂ້າງນີ້ຫານສອງຢູ່ແລ້ວ ເຂົ້າໃຈບໍ່? ເພາະລວງສູງຖ້າຄິດມາ ຫຼືວ່າມັນຈະບໍ່ແມ່ນເນາະ ເຮົາໄປຫາເນື້ອທີ່ກໍໄດ້. ນີ້ ເກນແນວນັ້ນບໍ່ໄດ້ເດ້ ເພາະວ່າຕົວນີ້ບໍ່ແມ່ນຮູບສາມແຈທ່ຽງເນາະ. ເຮົາຈຶ່ງໄປຫານີ້ ຕົວທີ່ຍາກທີ່ສຸດຂອງເຮົາໃນເວລານີ້ຄືຕົວໃດ? ຂໍ້ ຄ ແມ່ນເນາະ ເພາະວ່າຂໍ້ ຄ ນີ້ເຮົາຍັງບໍ່ແນ່ນອນ. ສົມມຸດວ່າອາຈານບອກວ່າ ຍາກແມ່ນຕົວນີ້ເນາະ ເພາະວ່າໄດ້ຂໍ້ ກ ໄດ້ຂໍ້ນີ້ ຂໍ້ນີ້ບໍ່ຈຳເປັນໄດ້ ແຕ່ລະຂໍ້ນີ້ແກ້ເອງໄດ້ເລີຍແມ່ນເນາະ. ເຮົາໄປແກ້ໃນຂໍ້ ກ ກ່ອນ ບົດແກ້ ເຮົາຂຽນເລີຍເນາະ ເວລາເຮົາເສັງ ເຮົາຂຽນຂໍ້ເລກນີ້ ເຮົາມີຮູບສາມແຈຢູ່ແລ້ວ ມຸມ A ເທົ່າຫຍັງ? 45 ອົງສາ. ມີຫຍັງ? ຂ້າງ B ນ້ອຍເທົ່າກັບ 3 ຊັງຕີ ຂ້າງ C ເທົ່າຮາກຂັ້ນສອງຂອງ 2 ຊັງຕີ. ຂໍ້ ກ ນະ ຊອກຫາຂ້າງ A ເທົ່າເທົ່າໃດແມ່ນເນາະ? ຂໍ້ ຂ ຊອກຫາລັດສະໝີ ລັດສະໝີຄືຕົວ R ໃຫຍ່ເດີ້ ວົງແນບນອກນະ ເທົ່າເທົ່າໃດ? ຂໍ້ ຂ ຊອກຫາລວງສູງ ຂຽນແທນດ້ວຍ H ຂອງຫຍັງ? ລວງສູງທີ່ຂີດຈາກ ແຕ່ເຮົາຈື່ວ່າມັນເປັນລວງສູງໂລດ ແມ່ນບໍ່? ຂໍ້ ງ ຊອກຫາເນື້ອທີ່ຂອງຮູບ 3JABC ນີ້ ເທົ່າເທົ່າໃດແມ່ນເນາະ? ສິ່ງນີ້ຄືສິ່ງທີ່ເຮົາຕ້ອງການຊອກ. ເຮົາໄປຂໍ້ ກ ເລີຍນະ ຂໍ້ ກ ຊອກຫາ ຄ້າງ A ຫຼືຂຽນ A ເລີຍ ຈາກສູດແມ່ນເນາະ? ຂຽນສູດຂຶ້ນມາເລີຍ A ຍົກກຳລັງສອງເທົ່າຫຍັງ? B ຍົກກຳລັງສອງ ບວກ C ກຳລັງສອງ ລົບສອງຕົວນີ້ຄູນກັນ B ຄູນ ແລ້ວໂກສຂອງມຸມ A ແທນຄ່າແມ່ນເນາະ? ຕົວທີ່ເຮົາມີ A ຄືຕົວຢາກໄດ້ຢູ່ແລ້ວ ເທົ່າ ສາມຍົກກຳລັງສອງ ບວກຮາກຂັ້ນສອງຂອງສອງຍົກກຳລັງສອງ ລົບສອງຄູນສາມຄູນຮາກຂັ້ນສອງຂອງສອງຄູນໂກສຂອງ 45 ອົງສາ. ເຮົາໃຊ້ຮາກຂັ້ນສອງໄດ້ເລີຍແມ່ນເນາະ? ຢາກໄດ້ A ເທົ່ານັ້ນເອງ ເອົາຮາກຂັ້ນສອງເຂົ້າທັງສອງພາກ ສະແດງວ່າກຳລັງສອງຕັດຮາກຂັ້ນສອງເຫຼືອຟາກນີ້ ຕົວນີ້ໄດ້ເກົ້າບວກສອງລົບຫົກຮາກຂັ້ນສອງຂອງສອງ ໂກສ 45 ມີຄ່າເທົ່າເທົ່າໃດ? ຕົວລະຫວ່າງກາງ ຈື່ບໍ່? ມຸມ ຕົວອາຈານສອນຢູ່ໃນສູດອາຈານ ໂກສ 45 ພາກໄຕ່ມຸມມິຕິ ເຮົາຍັງບໍ່ຈື່ເທື່ອ ເຮົາຕ້ອງໄປຂຽນເດີ້ ເຮົາຕ້ອງໃຊ້ເວລາຂອງເຮົາໃຫ້ມັນມີຄຸນຄ່າ ໄປຂຽນໃຫ້ຫຼາຍໆ ເພາະເປົ້າໝາຍຂອງເຮົາຄືມາຮຽນຕົວນີ້ຢູ່ແລ້ວນະ. ເພື່ອບໍ່ໄດ້ມາເປີດໄປເປີດມາເສຍເວລາເນາະ. ໄກແລ້ວ ໄຕ່ມຸມພໍດີຮອດເນາະ. ໄປອີກ ໄປອີກ ໂກສ ຮູບໂກສ ໂກສຕົວນັ້ນເປັນຊິນ ໂກສຕົວທີສອງ ໂກສຕົວຂີດເປັນລວງຕັ້ງ ໂກສຂອງ 45 ມີຄ່າເທົ່າເທົ່າໃດ? ຂີດລົງມາ ໂກສມັນຂີດອັນນີ້ເດ້ ເຫັນບໍ່? 45 45 ອົງສາ ມັນກົງກັບຫຍັງ? ເສັ້ນທີສອງມັນຄືຮາກຂັ້ນສອງຂອງສອງສ່ວນສອງນະ ຕ້ອງຈື່ເດີ້. ມັນຄືຮາກຂັ້ນສອງຂອງສອງສ່ວນສອງ ແນວນີ້ ໄດ້ເນາະ. ຄິດໄລ່ຕໍ່ A ເທົ່າກັບ ເກົ້າບວກສອງກາຍເປັນ 11 ລົບສອງກັບສອງນີ້ ສອງກັບຫົກຮ່ອນກັນໄດ້ບໍ່? ເຫຼືອສາມ ຮາກຂັ້ນສອງຄູນຮາກຂັ້ນສອງ ຕົວຄືກັນອີກ ອອກໄດ້ຮາກ ໄດ້ຫຍັງ? ສີ່ ສີ່ອອກຮາກໄດ້ສອງ ແນວນີ້ເລີຍ A ເທົ່າກັບ 11 ຕົວນີ້ຄູນກັນ ເກັບເລກຄູນກ່ອນຢູ່ແລ້ວ ຫົກ A ເທົ່າກັບຫ້າ ໄດ້ແລ້ວແມ່ນບໍ່? ຫ້າຕ້ອງເປັນຫ້າຫຍັງ? 5 ຊັງຕີ. ຕໍ່ໄປຂໍ້ ຂ ໄຂ່ ເຮົາຊອກຫາຫຍັງ? ລັດສະໝີ R ຈາກສູດ 2R ແມ່ນບໍ່? ມັນຈະມີຫຼາຍໆໂຕຫັ້ນ ແຕ່ເຮົາເອົາຈຸດທີ່ເຮົາໄດ້ເລີຍ. ເຮົາມີຄັ້ງ A ແລ້ວ ຕ້ອງສ່ວນຊິນຂອງຫຍັງ? ຂອງມຸມ A ແມ່ນບໍ່? ຖອນເລີຍ R ເທົ່າຫຍັງ? ສອງຄູນ A ສ່ວນຊິນຂອງມຸມ A ແທນຄ່າເຂົ້າ ຈະໄດ້ຄຳຕອບ R ເທົ່າກັບສອງຄູນຮາກຂັ້ນສອງຂອງຫ້າ ສ່ວນຊິນຂອງ 45 ອົງສາ. ຊິນຂອງ 45 ມີຄ່າເທົ່າເທົ່າໃດ? ຮາກຂັ້ນສອງຂອງສອງສ່ວນສອງ ເກັບແນວໃດ? ເອົາສອງນີ້ຄູນເທິງສຸດແມ່ນບໍ່? ສອງສອງເປັນສີ່ ຮາກຂັ້ນສອງຂອງຫ້າສ່ວນຫຍັງ? ຄັດຮາກອອກ ຮາກຂັ້ນສອງຂອງ ສູດເມື່ອກີ້ຈື່ບໍ່? ເອົາສອງນີ້ຄູນໃສ່ຫ້າ ເພາະມັນມີ 10 ຄືກັນເລີຍ ສ່ວນ ສອງຫ້ອນກັນເຫຼືອ ສອງຮາກຂັ້ນສອງຂອງ 10 ຊັງຕີ ແນວນີ້ໝົດແລ້ວນີ້ ເຫັນບໍ່? ເຮົາຕ້ອງໄວແນວນີ້ ເພາະວ່າເວລາເຮົາມາແກ້ເຫຼືອຂໍ້ສຸດທ້າຍ ເວລາຈະເຫຼືອນ້ອຍໆ ເຮົາຕ້ອງໄວ ໄດ້ເນາະ. ເອົາ ສັງເກດເບິ່ງ ຕົວໃດທີ່ເຮົາບໍ່ເຂົ້າໃຈເນາະ. ອາຈານສາມາດແກ້ຂໍ້ຕໍ່ໄປເຊັ່ນ